ມັດສະການພະເຈົ້າຖ້າເປັນໄປໄດ້. And you are able to please stand up and sing and honor our Lord. ເພງນີ້ຊື່ວ່າ 10000 ເຫດຜົນ 10,000 reasons. ຈົ້າ, ຂໍໃຫ້ສຽງເພງນີ້ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າ. Praise and honor the Lord. ເພງຕໍ່ໄປ ຜູ້ສ່ອງສະຫວ່າງ. ເຈົ້າ. Praise the Lord. ພະນາມຂອງພະອົງຊົງເປັນຄວາມຮັກ. Your name is full of love. ພະນາມຂອງພະອົງຊົງສັດຊື່ ແລະ ທ່ຽງທຳ. Your name is the truth. ເປັນພະນາມດຽວທີ່ລູກເຄົາລົບ ແລະ ບູຊາ. And the only name that we worship. ຂອບພະຄຸນພະອົງໃນວັນນີ້. We give thanks for today. ລູກໄດ້ມີໂອກາດໄດ້ເຂົ້າມານະມັດສະການອົງພະຜູ້ເປັນເຈົ້າ. We have an opportunity to come to stand here before you. ພ້ອມດ້ວຍພະອົງເຈົ້າປະທານຊີວິດໃໝ່ໃຫ້ວັນນີ້. And that you have given us a brand new life. ຂໍພະອົງເຈົ້າຊົງສືບຕໍ່ May Father ໃຫ້ລູກໄດ້ມີດັ່ງນີ້ຕະຫຼອດໄປ. We can have this day. ຂໍພະຜູ້ເປັນເຈົ້າຊົງເປີດຈິດເປີດໃຈລູກໄດ້ເຂົ້າໃຈພະທຳອັນທີ່ເລິກລັບ. Oh, Father, open all our hearts so we understand all your message. ຄຳສອນຂອງພະຜູ້ເປັນເຈົ້າໃນວັນນີ້. To learn the message. ສັນລະເສີນ ລູກມອບເວລານີ້ໃຫ້ເປັນເວລາຂອງພະວິນຍານບໍລິສຸດນຳພາ. We praise and we thank you that the Holy Spirit lead us. ຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. In Jesus' name, my Lord, amen. ຕໍ່ໄປອ່ານພະຄຳພີພາສາອັງກິດ ແອນດຣູ ພາສາລາວຕາມ. Okay, I have scripture reading in English by Andrew Rice and in Lao by Martha Price. The first verse of today's scripture comes from Proverbs chapter 3, verses 1 through 8. My child, never forget the things I have taught you. Store my commands in your heart. If you do this, you will live many years, and your life will be satisfying. Never let loyalty and kindness leave you. Tie them around your neck as a reminder. Write them deep within your heart. Then you will find favor with both God and people, and you will earn a good reputation. Trust in the Lord with all your heart. Do not depend on your own understanding. Seek in His will in all you do, and He will show you which path to take. Don't be impressed with your own wisdom. Instead, fear the Lord and turn away from evil. Then you will have healing for your body and strength for your bones. And the second verse of today's scripture comes from Romans chapter 12, verses 14 through 17. Bless those who persecute you. Don't curse them. Pray that God will bless them. Be happy with those who are happy, and weep with those who weep. Live in harmony with each other. Don't be too proud to enjoy the company of ordinary people. And don't think you know it all. Never pay back evil with more evil. Do things in such a way that everyone can see you are honorable. Thank you. ຖ້າພີ່ນ້ອງມີໃນພະຄຳພີ ໃຫ້ເປີດໄປຢູ່ໃນສຸພາສິດບົດ 3 ຂໍ້ 1 ຫາຂໍ້ 8 ໃນຫົວຂໍ້ປັນຍາກັບຄວາມເຊື່ອຟັງ. ລູກເອີຍ, ຢ່າລືມລາຍສິ່ງທີ່ພໍ່ບອກສອນ, ຈົ່ງຈື່ຈຳໃສ່ໃຈສະເໝີສິ່ງທີ່ພໍ່ບອກໃຫ້ປະພຶດ. ຄຳສັ່ງສອນຂອງພໍ່ຈະໃຫ້ລູກມີຊີວິດຍືນຍາວ ແລະ ຈະຈະເລີນຮຸ່ງເຮືອງ. ຢ່າປະຖິ້ມຈັກເທື່ອຄວາມຈົງຮັກພັກດີ ແລະ ຄວາມຊື່ສັດ. ຈົ່ງເອົາສິ່ງເຫຼົ່ານັ້ນຄອງຄໍເຈົ້າໄວ້, ຈົ່ງຂຽນຈົດຈຳໄວ້ຢູ່ໃນຫົວໃຈຂອງເຈົ້າ. ຖ້າເຈົ້າເຮັດເຊັ່ນນີ້, ທັງພະເຈົ້າ ແລະ ມະນຸດກໍຈະພໍໃຈນຳ. ຈົ່ງໄວ້ວາງໃຈໃນອົງພະຜູ້ເປັນເຈົ້າໂດຍສຸດໃຈຂອງເຈົ້າ. ຢ່າເຊື່ອໝັ້ນຈັກເທື່ອໃນສິ່ງທີ່ເຈົ້າຄິດວ່າເຈົ້າຮູ້ຈັກ. ຈົ່ງລະນຶກເຖິງພະເຈົ້າໃນທຸກສິ່ງທີ່ເຈົ້າກະທຳ ແລະ ພະອົງຈະໃຫ້ເຈົ້າເຫັນຫົນທາງອັນຖືກຕ້ອງ. ຢ່າຄິດເລີຍວ່າຕົນເປັນຄົນທີ່ມີປັນຍາກວ່າທີ່ຕົນມີຢູ່. ຈົ່ງຢຳເກງອົງພະຜູ້ເປັນເຈົ້າເທົ່ານັ້ນ ແລະ ຈົ່ງຫຼີກໜີຈາກຄວາມຊົ່ວຮ້າຍ. ຖ້າເຈົ້າເຮັດສິ່ງນັ້ນກໍຈະເປັນຢາດີວິເສດ ປິ່ນປົວບາດແຜຂອງເຈົ້າໃຫ້ຫາຍ ແລະ ຜ່ອນຄາຍຈາກຄວາມເຈັບປວດຂອງເຈົ້າ ແລະ ພະຄຳພີຕໍ່ໄປແມ່ນໂລມບົດ 12 ຂໍ້ 14 ຫາ 17. ຈົ່ງອວຍພອນແກ່ຄົນທີ່ຂົ່ມເຫງເຈົ້າ, ຈົ່ງອວຍພອນ, ຢ່າປ້ອຍດ່າ, ຈົ່ງຊົມຊື່ນຍິນດີກັບຜູ້ທີ່ຊົມຊື່ນຍິນດີ, ຈົ່ງຮ້ອງໄຫ້ກັບຜູ້ທີ່ຮ້ອງໄຫ້, ຈົ່ງເປັນນ້ຳໜຶ່ງໃຈດຽວກັນ, ຢ່າຄິດອວດໃຫຍ່ໃຝ່ສູງ, ຈົ່ງຮັບຮູ້ຄົນສາມັນຕ້ອຍຕ່ຳ ແລະ ຢ່າຖືວ່າຕົນເປັນຄົນສະຫຼາດ, ຢ່າເຮັດຊົ່ວ ຊົ່ວຕອບແທນການຊົ່ວແກ່ຜູ້ໃດຜູ້ໜຶ່ງ. ຈົ່ງພະຍາຍາມເຮັດໃນສິ່ງທີ່ຄົນທັງຫຼາຍເຫັນວ່າດີ. ເອເມນ. ຂໍເຊີນພີ່ນ້ອງລຸກຢືນຂຶ້ນ, ເຮົາຈະມາອະທິຖານ. Thank you, Dad. All stand up and we'll pray for all together. ຂ້າແດ່ພະເຈົ້າພະບິດາ, Oh, Heavenly Father, ອົງຜູ້ຊົງພະຊົນຢູ່, you are alive today. ອົງຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. You are creator of heaven and earth. ພະອົງສ້າງພວກລູກຂຶ້ນມາເພື່ອນະມັດສະການອົງພະຜູ້ເປັນເຈົ້າ. You create us so that we can worship you ແລະ ຕິດຕາມພະອົງ. and follow you ຮັບໃຊ້ວຽກງານຂອງອົງພະຜູ້ເປັນເຈົ້າ. and serve your Father. ໂອ້ພະເຈົ້າພະບິດາ, Oh, Heavenly Father, ຂໍໃຫ້ພະອົງເຈົ້າຈົ່ງຊົງອວຍພະພອນໃຫ້ພວກລູກຈົ່ງມີຄວາມຮັກເຊິ່ງກັນແລະກັນ. may you bless us with full of love. ອວຍພະພອນລູກ, ພວກລູກໃນຫ້ອງນະມັດສະການນີ້. Bless all of us in this room today. ໃຫ້ມີໃຈຮ້ອນລົນໃນການນະມັດສະການອົງພະຜູ້ເປັນເຈົ້າ. And have a burning heart to serve you. ເພາະວ່າພະອົງສົມຄວນໄດ້ຮັບຄຳຍ້ອງຍໍຈາກພວກຂ້າພະອົງ. 'Cause you deserve all the praises. ແລະ ພວກລູກຍັງອະທິຖານເພື່ອການຖວາຍສັກ. And we like to pray for offering today. ໂອ້ພະເຈົ້າພະບິດາ, Oh, Heavenly Father, ຂໍໃຫ້ພະອົງເຈົ້າຈົ່ງຊົງອວຍພະພອນຜູ້ທີ່ຖວາຍ. may you, Father, bless the hand that offer this morning. ປະທານສະຕິ ແລະ ປັນຍາໃຫ້ພວກເພິ່ນ. Give them knowledge and wisdom. ປະທານເຫື່ອແຮງໃຫ້ພວກເພິ່ນ. Give them strength. ໜ້າທີ່ວຽກງານທີ່ດີ. All the good job. ຄອບຄົວທີ່ອຸດົມສົມບູນ. Bless the family. ແລະ ຂໍໃຫ້ພະອົງເຈົ້າຈົ່ງຊົງອວຍພະພອນຊັບສິນນີ້ໃຫ້ເກີດດອກອອກຜົນໃນວຽກງານຂອງພະເຈົ້າ. May you, Father, bless this offering and make it prosper. ພວກລູກຈຶ່ງກົ້ມກາບລົງໃນພະນາມຂອງພະມະຫາເຢຊູຄຣິດເຈົ້າ. And we bow in Jesus' name, our Lord. Amen. ຂໍເຊີນພີ່ນ້ອງນັ່ງລົງ. ຕໍ່ໄປແມ່ນເວລານຳ. Please sit down. We're gonna hear a special song from Miss Donna to play. Pastor Les. ຕໍ່ໄປຂໍເຊີນອາຈານເພັງຂຶ້ນເທສະໜາ ຂໍເຊີນ. ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ. Good morning, church. ມື້ນີ້ອາຈານຂອບພະຄຸນພະເຈົ້າ ແລະ ອາຈານກໍດີໃຈ ທີ່ໄດ້ເຫັນພີ່ນ້ອງທຸກໆຄົນໄດ້ຕັດສິນໃຈ ເລືອກເດີນເຂົ້າມາໃນທາງຂອງພະເຈົ້າ ເຊິ່ງເປັນທາງທີ່ນຳພວກເຮົາໄປສູ່ຄວາມສັນຕິສຸກ, ຄວາມພົ້ນ ແລະ ກໍຄວາມຊອບທຳ. Today, I give thanks to God, and I am so happy to see all of you to decide to choose to walk in the way of Jesus, which the way to bring us to peace, salvation, and justice. ຊຶ່ງເປັນທາງແຫ່ງຄວາມຈິງ, ຊຶ່ງເປັນທາງທີ່ນຳພວກເຮົາໄປສູ່ພະບິດາເຈົ້າຢູ່ເທິງສະຫວັນສະຖານ. It is the truth way, and this is the way to bring us to the Father in heaven. ພໍ່ແມ່ພີ່ນ້ອງທີ່ຮັກ, ອາຈານຢາກບອກພີ່ນ້ອງ, My brother and sister, I would like to tell all of you, ຜູ້ໃດກໍຕາມທີ່ເດີນຢູ່ໃນທາງສາຍນີ້ ຈະເປັນຄົນທີ່ສວຍງາມທີ່ສຸດ ທັງວາຈາ, ທັງຈິດໃຈ ແລະ ກໍແນວຄິດ. My dear brother and sister, I would like to tell all of you, anyone or everyone who walk in this path of God will look beautiful. Beautiful of speech, beautiful heart and mind. ພໍ່ແມ່ພີ່ນ້ອງທີ່ຮັກ, ດຽວນີ້ພວກເຮົາເດີນຢູ່ໃນທາງທີ່ສວຍງາມຂອງພະເຈົ້າ. ເອເມນພີ່ນ້ອງ. We are now walking on the beautiful path of God. ດັ່ງນັ້ນອາຈານຈຶ່ງຂໍໃຫ້ພີ່ນ້ອງທຸກໆຄົນໄດ້ສືບຕໍ່ເດີນໃນທາງສາຍນີ້ຕະຫຼອດໄປເດີພີ່ນ້ອງເດີ. So today, may all of us in here please walk in this path until the end, forever. ມື້ນີ້ອາຈານຂອບໃຈນຳພີ່ນ້ອງ ແລະ ກໍຂອບໃຈນຳທຸກໆຄົນທີ່ໄດ້ເຂົ້າຮ່ວມນະມັດສະການພະເຈົ້າໃນຕອນເຊົ້ານີ້. Today, I give thanks to God. Thank you to all of you and welcome to worship to God together this morning. Let us pray. ພະເຈົ້າພະບິດາ, ພວກລູກໂມທະນາສັນລະເສີນ ແລະ ຂອບພະຄຸນສຳລັບຄວາມຮັກຂອງພະອົງ ທີ່ພະອົງຊົງອະນຸຍາດໃຫ້ພວກລູກໄດ້ເດີນໃນທາງທີ່ສວຍງາມຂອງພະອົງ. Father, we give thanks to you and praise to you for your love. You let us walk on your beautiful way. ພະຄຳຂອງພະອົງ ພະບິດາເຈົ້າເອີຍ ເປັນພະຄຳທີ່ສັກສິດແທ້ໆ. Your word is holy word. ພະເຈົ້າພະບິດາ, ຂໍພະອົງເຈົ້າຊົງປະທານຄວາມເຂົ້າໃຈໃຫ້ກັບພວກລູກທຸກໆຄົນເທີດ. Father, may you bless all of us to understand your words. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ຢູ່ກັບພວກລູກ ແລະ ນຳພາພວກລູກ. Thank you for the Holy Spirit to be with us and guiding us. ໂອ້ ພະບິດາເຈົ້າເອີຍ, ຂໍພະອົງເຈົ້າຊົງປົກປ້ອງຮັກສາຄຸ້ມຄອງພວກລູກທຸກໆຄົນ. ຜີມານຊາຕານບໍ່ມີສິດ ບໍ່ມີອຳນາດໃດໆທີ່ຈະກຽດມາໃສ່ຜູ້ໃດຜູ້ໜຶ່ງຢູ່ໃນຫ້ອງນະມັດສະການແຫ່ງນີ້. Oh Father, may you protect all of us. Devil Satan not allowed to lay their hand to each one of us in here. ຂໍພະອົງເຈົ້າຊົງອວຍພອນທຸກໆຄົນເທີດ. May you bless all of us, Father. ພວກລູກພ້ອມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງພະຄຳທີ່ສັກສິດ. Today I will share about the holy words. ອາຈານຈະເລີ່ມຢູ່ໃນພະຄຳພີສຸພາສິດ ບົດທີ 3 ຂໍ້ທີ 1 ຫາຂໍ້ທີ 8 ໃຫ້ພີ່ນ້ອງໄດ້ເບິ່ງຢູ່ເທິງສະກຣີນ. I will begin in the book of Proverbs chapter 3 verse 1 to 8. Please look at on the screen. ພະຄຳພີສຸພາສິດບົດນີ້ນີ້ ພະເຈົ້າໄດ້ປະທານຄວາມເຂົ້າໃຈໃຫ້ກັບອາຈານສາມຢ່າງດ້ວຍກັນ. The book of Proverbs, this chapter, the Holy Spirit giving me understanding three things. ຄືທີໜຶ່ງ ເຊື່ອ. Number one, believe. ຂໍ້ທີສອງ ເຊື່ອຟັງ. Number two, obey. ຂໍ້ທີສາມ ຕິດຕາມ ປະຕິບັດ ຕິດຕາມ. Number three, comply or action. ບັດນີ້ມາເວົ້າໃນຂໍ້ທີໜຶ່ງເນາະພີ່ນ້ອງ ເຊື່ອ. Now let's talk about number one, believe. ພວກເຮົາເຊື່ອວ່າອົງພະເຢຊູມີລິດອຳນາດຍິ່ງໃຫຍ່ເທິງແຜ່ນດິນໂລກ ແລະກໍເທິງສະຫວັນ. We believe Jesus, he has power on earth and in the heaven. ພວກເຮົາເຊື່ອວ່າອົງພະເຢຊູນີ້ນະພີ່ນ້ອງ ເປັນພະເຈົ້າ ເປັນພະບຸດຂອງພະເຈົ້າທີ່ລົງມາຈາກສະຫວັນ ເພື່ອຫຍັງພີ່ນ້ອງ? ເພື່ອປົດປ່ອຍມະນຸດທົ່ວທັງໂລກໃຫ້ພົ້ນ. We believe Jesus is the Son of Man that came from the heaven to save people's life around the world. ພວກເຮົາເຊື່ອວ່າອົງພະເຢຊູ ຄຳສອນຂອງພະອົງນີ້ສັກສິດແທ້ໆພີ່ນ້ອງ ປ່ຽນແປງຊີວິດຂອງມະນຸດທົ່ວທັງໂລກ. We believe his teaching is holy, can change people's life in the world. ພະເຈົ້າສັກສິດແທ້ໆພີ່ນ້ອງ. Our God is God of holy. ພະຄຳພີເປັນຄຳພີທີ່ສັກສິດທີ່ສຸດໃນໂລກພີ່ນ້ອງ. The word of God is holy word in the universe. ດັ່ງນັ້ນພວກເຮົາເຂົ້າມາຫາອົງພະເຢຊູ ກໍເພາະວ່າພວກເຮົາຂໍໃຫ້ອົງພະເຢຊູໄດ້ປົກປັກຮັກສາ ໄດ້ປົກຄອງຊີວິດຂອງພວກເຮົາ ເພື່ອພວກເຮົາຢາກປ່ຽນແປງຊີວິດ. We came to the Lord Jesus because we asking him to protect us, to rule in our life. We want to change a new life. ເພາະອົງພະເຢຊູສັກສິດແທ້ໆພີ່ນ້ອງ. Because Jesus, he is holy God. ພວກເຮົາເຂົ້າມາຫາອົງພະເຢຊູພີ່ນ້ອງ ເພາະພວກເຮົາຢາກມີຊີວິດໃໝ່ ແມ່ນບໍ່ ແອນດຣູ? We come to the Lord Jesus because we want to have a new life. ພວກເຮົາຢາກມີຈິດໃຈອັນໃໝ່ ແມ່ນບໍ່ ຟຣານຊິສ? We want to have a new heart. ພວກເຮົາຢາກມີແນວຄິດໃໝ່ໆ ແນວຄິດທີ່ດີ ແມ່ນບໍ່ແລ້ວ? Because we wanted to have new mind and good mind. ພວກເຮົາເຂົ້າມາຫາອົງພະເຢຊູ ກໍເພາະວ່າພວກເຮົາຢາກເປັນກາຍອັນດຽວກັບອົງພະເຢຊູ. We come to the Lord Jesus because we wanted to be the same body of Christ. ພວກເຮົາເຂົ້າມາຫາອົງພະເຢຊູ ກໍເພາະວ່າພວກເຮົາຢາກເປັນເໝືອນກັບອົງພະເຢຊູ, ພວກເຮົາຢາກມີຊີວິດເໝືອນກັບອົງພະເຢຊູ. We come to the Lord Jesus because we want to be like him. We want to have like his life. ພວກເຮົາຕ້ອງການຢູ່ໃກ້ຊິດກັບອົງພະເຢຊູສະເໝີ, ເພາະອົງພະເຢຊູເປັນພະເຈົ້າທີ່ສັກສິດ. Because we want to stay close to Jesus every day, because Jesus is God, God holy. ເອແມນພີ່ນ້ອງ. ແຕ່ສິ່ງໜຶ່ງທີ່ອາຈານຢາກເຕືອນພີ່ນ້ອງ, but one thing I would like to remind all of you. ຖ້າຫາກພີ່ນ້ອງເວົ້າວ່າພີ່ນ້ອງຮັກພະເຈົ້າ ຫຼືວ່າພີ່ນ້ອງເຊື່ອພະເຈົ້າ, ໃຫ້ໃຈກັບປາກຂອງພີ່ນ້ອງຫັ້ນສະເໝີກັນ. ໂອເຄ? If you say, "Yes, I love God. Yes, I believe in God," but make sure your mouth and your heart are the same and equal. ຢ່າພະຍາຍາມຕົວະຕົນເອງພີ່ນ້ອງ, ຢ່າພະຍາຍາມຕົວະພະເຈົ້າ, ແຕ່ໃຫ້ສັດຊື່ຕໍ່ພະເຈົ້າ ແລະ ສັດຊື່ຕໍ່ຕົນເອງ. ໂອເຄ Do not try to lie to God. Do not try to lie to yourself, but be honesty to God and to yourself. Amen. Amen. ບັດນີ້ມາເວົ້າໃນຂໍ້ທີສອງ ເຊື່ອຟັງ. Now let's talk about number two, obey. ພໍ່ແມ່ພີ່ນ້ອງທີ່ຮັກ, ໃຫ້ພວກເຮົາເຊື່ອຟັງກົດບັນຍັດ 10 ຂໍ້ ທີ່ພະເຈົ້າສົ່ງໃຫ້ກັບພວກເຮົາ. ຈື່ບໍ່ພີ່ນ້ອງ? ວັນຊີຈື່ບໍ່? Yes. Okay. My brother and sister, please obey the Ten Commandments that God give to all of us. Fancy you remember this. ອາຈານເຊື່ອວ່າ ຖ້າຫາກພວກເຮົາເຊື່ອຟັງ ພີ່ນ້ອງທີ່ຮັກຂອງພະເຈົ້າ, ພວກເຮົາຈະມີຊີວິດທີ່ຍືນຍາວທີ່ສຸດຢູ່ໃນໂລກນີ້. So if we obey or listen, I believe we will live long life in this world. ໂອເຄ ຢ່າເຊື່ອຟັງຕົນເອງຫຼາຍເກີນໄປພີ່ນ້ອງ, ທີ່ອາຈານຢາກບອກພີ່ນ້ອງ. Do not obey yourself that much. Do not listen to yourself that much. ແຕ່ໃຫ້ເຊື່ອຟັງພະເຈົ້າ, ໂອເຄ? ເພາະພະເຈົ້າເຫັນທຸກສິ່ງທຸກຢ່າງໃນຊີວິດຂອງພວກເຮົາ. But obey God and listen to God, because He know everything and He see everything in your life and in your mind. ມື້ນີ້ພະຄຳພີໄດ້ບອກພວກເຮົາ ໃຫ້ພວກເຮົາຫຼີກໜີຈາກຄວາມຊົ່ວຮ້າຍທຸກສິ່ງທຸກຢ່າງພີ່ນ້ອງ. Today, the Bible, the scripture, the law of God is telling all of us, stay away from every evils. Stay away from every evils. ຫຼີກໜີຈາກການຊົ່ວຮ້າຍທຸກສິ່ງທຸກຢ່າງ. ຖ້າພວກເຮົາເຊື່ອຟັງ, ອາຈານເຊື່ອວ່າພະເຈົ້າຈະອວຍພອນພວກເຮົາ, ໃຫ້ພວກເຮົາມີຊີວິດທີ່ຈະເລີນຮຸ່ງເຮືອງ ແລະ ປອດໄພໃນພະເຈົ້າ. If we obey, if we listen, I believe God will bless all of us life to prosper and safe in God. ບັດນີ້ມາເວົ້າໃນຂໍ້ທີສາມ ປະຕິບັດຕາມ. Now let's talk about number three, comply. ຖ້າຫາກເຮົາເຊື່ອ, ຖ້າຫາກເຮົາຟັງຄວາມ, ພວກເຮົາຕ້ອງປະຕິບັດຕາມ ແມ່ນບໍ່ພີ່ນ້ອງ? So if we believe, if we obey, we must to comply or action. ໂອເຄ ມື້ນີ້ບົດຮຽນ ແລະ ພະເຈົ້າກໍສອນໃຫ້ພວກເຮົາ ເພື່ອໃຫ້ພວກເຮົາໄດ້ປະຕິບັດຕາມ. Today, the lesson, the Bible, the scripture, and the law of God, also Jesus, He is teaching us right now for us to follow, for us to comply. ເພິ່ນບອກວ່າແນວໃດ? ເພິ່ນບອກໃຫ້ພວກເຮົາວ່າ ເອົາພະຄຳຂອງພະເຈົ້າແຂນຄໍພີ່ນ້ອງໄວ້ ແມ່ນບໍ່ລະ? He is telling us right now, hang the word of God on your neck. ເພື່ອຫຍັງພີ່ນ້ອງ? ເພື່ອວ່າພີ່ນ້ອງໄປທີ່ໃດກໍຕາມ, ເຮັດສິ່ງໃດກໍຕາມ, ໃຫ້ພະຄຳຂອງພະເຈົ້ານີ້ແຂນຄໍພີ່ນ້ອງໄວ້ຢູ່ຕະຫຼອດ. Amen. Because everywhere you go, everything you do, the word of God is with you. ຖ້າຫາກວ່າພະຄຳຂອງພະເຈົ້ານີ້ນະ ຢູ່ກັບພີ່ນ້ອງຢູ່ບ່ອນໃດ, ພະເຈົ້າກໍຢູ່ກັບພີ່ນ້ອງຢູ່ທີ່ນັ້ນ. ເພາະວ່າຫຍັງ? ເພາະພະເຈົ້າຄືພະຄຳ, ພະຄຳຄືພະເຈົ້າ. Everywhere you go, everything you do, the word of God is with you. It's the same thing, God is with you, because the Word is God and the God is good. ໂອເຄ ບັດນີ້ພີ່ນ້ອງທີ່ຮັກຂອງພະເຈົ້າ ອາຈານໃຫ້ພີ່ນ້ອງຫ້າຂໍ້ ອາຈານເຊື່ອວ່າພີ່ນ້ອງຈຳໄດ້ ຟັງຊິອາດຈະຈຳໄດ້ເນາະ ເພື່ອພີ່ນ້ອງຈະໄປປະຕິບັດຕາມໃຫ້ໄດ້. See, I give you five verses for you to practice and follow. ຂໍ້ທີໜຶ່ງແມ່ນຫຍັງ ຟັງຊິ? Love God. Number one, follow God every day. You have to practice this and follow. ຂໍ້ທີສອງ ຮັກພະເຈົ້າທຸກໆວັນ ແມ່ນບໍ່? Number two, love God every day. You need to practice. ຂໍ້ທີສາມ ອະທິຖານທຸກໆວັນ. Number three, pray every day. ຂໍ້ທີສີ່ ມານະມັດສະການພະເຈົ້າທຸກໆວັນອາທິດ. Number four, come to worship God every Sunday. ຂໍ້ທີຫ້າເຮັດຫຍັງ ຟັງຊິ? ຂໍ້ທີຫ້າ What is the number five? ຂໍ້ທີຫ້າ ທຳດີທຸກໆວັນ. Number five, do good every day. ອາຈານເຊື່ອວ່າຖ້າຫາກພີ່ນ້ອງປະຕິບັດ ໂອເຄ ພະເຈົ້າຈະອວຍພອນພີ່ນ້ອງທຸກໆຄົນໃນນີ້. I believe if you follow, you practice, you comply, God will bless your life. ໂອເຄ ແລະພີ່ນ້ອງຈະໄດ້ມີຄວາມສັນຕິສຸກເດ້ພີ່ນ້ອງ. Then you will have peace and happiness in life. Amen. If you follow. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີໂຣມບົດທີ 12 ຂໍ້ທີ 14 ຫາຂໍ້ທີ 17. Now please turn the book of Romans chapter 12 verse 14 to 17. Please look at on the screen. Thank you, Bob. ໃນພະຄຳພີບົດນີ້ນີ້ ໂອເຄ ພະວິນຍານບໍລິສຸດຂອງພະເຈົ້າຊົງໄດ້ເປີດເຜີຍໃຫ້ອາຈານໄດ້ເຫັນສາມຢ່າງຄືກັນ. In the book of Romans, this chapter, the Lord God revealed me to see three things. ຂໍ້ທີໜຶ່ງ ຄວາມຊື່ນຊົມຍິນດີ. Number one, rejoice. ຂໍ້ທີສອງ ຢ່າຄິດອວດໃຫຍ່ໃຝ່ສູງ. Number two, do not boast or brag. ຂໍ້ທີສາມ ຢ່າຄິດຊົ່ວຕອບແທນການຊົ່ວ. ຂໍ້ທີສາມ ຢ່າເຮັດຊົ່ວຕອບແທນການຊົ່ວ. Do not repay evil to evil. ບັດນີ້ພວກເຮົາມາຮຽນໃນຂໍ້ທີໜຶ່ງ. Now let's talk about number one. ຄວາມຊື່ນຊົມຍິນດີ. Rejoice, number one. ພໍ່ແມ່ພີ່ນ້ອງທີ່ຮັກ, ພວກເຮົາມີພະເຈົ້າອົງດຽວ ແມ່ນບໍ່ນີ້? ແມ່ນ. ພວກເຮົານະມັດສະການພະເຈົ້າອົງດຽວ ແມ່ນບໍ່ພີ່ນ້ອງ? ດັ່ງນັ້ນໃຫ້ພວກເຮົາມີຄວາມຊື່ນຊົມຍິນດີໃນພະເຈົ້າຂອງເຮົາ. We have only one God. We worship only one God. So please rejoice to the Lord. ໃຫ້ພວກເຮົາມີຄວາມຊື່ນຊົມຍິນດີ ເຂົ້າມາຍັງພະວິຫານທີ່ສັກສິດຂອງພະເຈົ້າ, ມານະມັດສະການພະເຈົ້າອົງທີ່ສັກສິດ. So please rejoice to come to the holy temple of God and worship the holy God. ໃຫ້ພີ່ນ້ອງໄດ້ມີຄວາມຊື່ນຊົມຍິນດີທີ່ໄດ້ຮັບຟັງພະຄຳທີ່ສັກສິດຂອງພະເຈົ້າ. Please rejoice to listen the holy word of God. ໃຫ້ພວກເຮົາຊື່ນຊົມຍິນດີຕໍ່ກັນແລະກັນພີ່ນ້ອງ. Please rejoice to one another. ໃຫ້ພວກເຮົາຊື່ນຊົມຍິນດີ. ຄວາມຊື່ນຊົມຍິນດີນີ້ແຫຼະພີ່ນ້ອງ ເຮັດໃຫ້ພວກເຮົາມີຄວາມສັນຕິສຸກ ແມ່ນຫຼືບໍ່? Rejoice May you happy and peace. ແລ້ວພີ່ນ້ອງ ຖ້າຫາກພີ່ນ້ອງມີຄວາມຊື່ນຊົມຍິນດີໃນຊີວິດຢູ່ໃນພະເຈົ້າ, ອາຈານເຊື່ອວ່າພະເຈົ້າຈະອວຍພອນຊີວິດຂອງພີ່ນ້ອງທຸກໆວັນ. If you rejoice to the Lord God Jesus, I believe the Lord God will bless your life and your family every day. Amen. ພີ່ນ້ອງ ບັດນີ້ມາເວົ້າໃນຂໍ້ທີສອງ ຢ່າຄິດອວດໃຫຍ່ໃຝ່ສູງ. Now let's talk about number two, do not boast or brag. ໂອເຄ ພໍ່ແມ່ພີ່ນ້ອງທີ່ຮັກ, ຢ່າເປັນຄົນອວດໂຕວ່າຕົວເອງນີ້ຮູ້ທຸກສິ່ງທຸກຢ່າງ. My brother and sister, do not show off yourself that you know everything. No. ແຕ່ໃຫ້ພວກເຮົາໄດ້ອວດພະເຈົ້າພຸ້ນ ຜູ້ທີ່ຮູ້ຈັກທຸກສິ່ງທຸກຢ່າງ, ພີ່ນ້ອງທີ່ຮັກຂອງພະເຈົ້າ. But boast God, who know everything, who see everything. ໃຫ້ພວກເຮົາໄດ້ອວດພະເຈົ້າພຸ້ນພີ່ນ້ອງ, ເພາະພະເຈົ້າເຮັດຫຍັງ? ໄດ້ປົດປ່ອຍພວກເຮົາອອກຈາກຄວາມບາບພຸ້ນພີ່ນ້ອງ. ໃຫ້ອວດພະເຈົ້າພຸ້ນ. Please let us boast God, okay, who keep us away from sin, who free us from sin and redeem us from evil. ໃຫ້ພວກເຮົາຍ້ອງຍໍສັນລະເສີນ, ໃຫ້ພວກເຮົາອວດພະເຈົ້າພີ່ນ້ອງ, ໂອເຄ, ທີ່ພະເຈົ້າໄດ້ຊ່ວຍເຫຼືອຊີວິດຂອງມະນຸດທົ່ວທັງໂລກໃຫ້ພົ້ນ. Please boast God because He saved people's life in the world. ຢ່າອວດອ້າງຕົນເອງ, ໃຫ້ອວດອ້າງພະເຈົ້າຜູ້ເຕັມດ້ວຍພະສະຕິປັນຍາຂອງພະເຈົ້າ. Do not boast yourself, but please let us boast God, who full with wisdom and bless us His wisdom. ໂອເຄພີ່ນ້ອງ, ບັດນີ້ມາເວົ້າໃນຂໍ້ທີສາມ. Now let's talk about number three. ຢ່າເຮັດຊົ່ວຕອບແທນການຊົ່ວ. ຟັງຄັກໆ ພີ່ນ້ອງ ຂໍ້ນີ້ ໂອເຄ. Now let's talk about number three. Do not repay evil to evil. ພະເຈົ້າ, ພະຄຳພີສອນໃຫ້ພວກເຮົາໃນມື້ນີ້ ຢ່າເຮັດ. ໂອເຄ? The Bible, the scripture is teaching us right now. Do not do it. Don't do it. ເພາະພະເຈົ້າຮູ້ແລ້ວ ມັນບໍ່ມີປະໂຫຍດອັນໃດເລີຍ. Because God already know nothing useful. ເພິ່ນບອກວ່າ ຢຸດ ຢ່າເຮັດ, ຢ່າເອົາແຂ້ວແທນແຂ້ວ, ຢ່າເອົາຕາແທນຕາ, ຢ່າເອົາຄວາມຮ້າຍຕອບແທນຄວາມຮ້າຍ. The Lord God is telling us right now, do not teeth to teeth, eye to eye, angry to angry. Stop. Stop doing this. Don't have anything useful in your life. ພີ່ນ້ອງເຄີຍມີບັນຫາແບບນີ້ແມ່ນບໍ່ລະ? Yes. Do you have problem like this? ໄດ້ຫຍັງແດ່ລະ? What do you get back? Nothing's coming back to you. The only thing you get upset, pain, right? ດັ່ງນັ້ນພະຄຳພີໃນມື້ນີ້ຈຶ່ງສອນໃຫ້ພວກເຮົາຢ່າເຮັດ. So the scripture today is telling all of us, do not do it. Stop. ແລະອາຈານຢາກບອກພີ່ນ້ອງ, I would like to tell all of you, not me, but God want to tell all of you. ຖ້າຫາກຝ່າຍໜຶ່ງໃຈຮ້າຍ, ຝ່າຍໜຶ່ງຕ້ອງໃຈດີ. Amen. Okay? If one side angry, other side be kind. ດັ່ງນັ້ນບໍ່ມີເລື່ອງຫຍັງທີ່ເກີດຂຶ້ນຖ້າພີ່ນ້ອງເຮັດຢ່າງນີ້. It's nothing happen to you and your family and the church and community. Right? ຖ້າພີ່ນ້ອງເຊື່ອ ຖ້າພີ່ນ້ອງເຊື່ອຟັງ ແລະ ຖ້າພີ່ນ້ອງປະຕິບັດ ພະເຈົ້າຈະອວຍພອນຊີວິດຂອງພີ່ນ້ອງຕະຫຼອດໄປ. If you believe, if you obey, if you comply, God will bless your life forever. ແລະ ອາຈານເຊື່ອວ່າ ພີ່ນ້ອງຈະມີຄວາມສັນຕິສຸກຢູ່ກັບເພື່ອນຂອງພີ່ນ້ອງ. And I also believe you will have peace and happiness in life with your friends, with your family, with the church and community. ດັ່ງນັ້ນພີ່ນ້ອງເອີຍ ມື້ນີ້ຄຳສອນເພິ່ນບອກວ່າແນວໃດ? ຢ່າເຮັດໃນສິ່ງດັ່ງກ່າວນີ້. So the lesson today teach all of us, do not stop. Stay away from evil to evil. Okay? Alright. ໃນຂໍ້ສະຫຼຸບແບບນີ້ conclusion ເພິ່ນບອກວ່າ ຈົ່ງພະຍາຍາມເຮັດໃນສິ່ງທີ່ຫຼາຍຄົນເຫັນວ່າດີ. Okay? Try to do what everyone consider to be good. God bless all of you. I believe the word of God today go inside your heart. ຂໍເຊີນພີ່ນ້ອງລຸກຢືນຂຶ້ນ. Let's please all stand up if you are able. ເຮົາຈະມາຮ້ອງເພງຮ່ວມກັບພະເຈົ້າຂອງຂ້າ. Let's sing and honor our Lord. ເພງຕໍ່ໄປ ເພງຕໍ່ໄປ. ຂໍໂທດ ເພງມອງທີ່ພະອົງ. Keep my eye on you. ມອງທີ່ພະອົງຊົງຮຽກ ໃຫ້ມອງທີ່ພະອົງ ສັນຕິສຸກຄອບຄອງໃນໃຈ ເມື່ອຂ້າມອງໄປທີ່ພະອົງ. ສັນຕິສຸກຄອບຄອງໃນໃຈ ເມື່ອຂ້າມອງໄປທີ່ພະອົງ. ຕໍ່ໄປແມ່ນເຊີນພີ່ນ້ອງທັງຫຼາຍ. ເຊີນທ່ານທັງຫຼາຍ ທັງຍິງທັງຊາຍ ເຂົ້າມາເຖີດ ດື່ມນ້ຳທິບປະເສີດ ບໍ່ເສຍອັນໃດ ຖ້າຜູ້ໃດເຄີຍມີຄວາມຫິວ ໃຫ້ຜູ້ນັ້ນຈົ່ງມາຟັງນ້ຳໄຟວິນຍານ ຈາກອົງພະເຢຊູແຕ່ຜູ້ດຽວ. ເຊີນຜູ້ລຳບາກທຸກຍາກທັງຫຼາຍ ໃຫ້ຮີບມາ ເຊີນເຫຼົ່າປະຊາຊົນ ເຊົາເມື່ອຍສະບາຍ ຖ້າຜູ້ໃດໃຈອ່ອນສຸພາບ ໃຫ້ຮຽນຮູ້ຈາກພະເຢຊູ ຜູ້ຊົງເປັນຄູ ແລະ ຊົງເປັນຜູ້ໄຖ່ບາບຂອງເຮົາ. ຄວາມສຸກສະຫວັນ ພະເຈົ້າປະທານແກ່ຜູ້ເຊື່ອ ຄວາມສຸກນີ້ຢູ່ເໜືອຄວາມສຸກໃດໆ ຖ້າຜູ້ໃດເຄີຍມີຄວາມຫິວ ໃຫ້ຜູ້ນັ້ນຈົ່ງຮີບເຂົ້າມາດ້ວຍຄວາມສັດທາ ຈະຂໍພະອົງພະເຢຊູ. ເຊີນຜູ້ທຸກຍາກລຳບາ Bob, please come forward. All right, just so, this has been something I've been thinking about for a while, and I know that our church is, you know, small, but we've been blessed. And one thing is, you know, having a connection with people. We have connections with people in Laos, but we'd like to get more Bibles in the hands of people over there. And if you look, I think it's on the Tithely app, when you do the QR code, there's actually a drop down now from general fund where you normally give, and then there's an option for mission fund. If you wanted to go in there and click on that and give over and above your normal tithe, that would give towards this opportunity you have to get Bibles in the hands of people in Laos. Here's a couple pictures of the church that we're gonna be blessing. There's another picture here. They're smaller, but they have a need. And just like us, we would love to have a few more extra Bibles laying around, which we don't have. But clicking on this, obviously, it gives you the opportunity to give to the general fund, make it very simple and easy. Even when you're gone out of town, it still automatically takes out of your account, and then there's an option there for general fund and then now a mission fund. And then also, if you want to tithe today or give extra, you can do that as well. But we have a plan to do, like, 30 Bibles at least. That would really help out. That's all I got. Thank you, sir. So when will you need it? Is today or next week? Well, we could get the money today and get it put together today so it's available, and then we can just build that back up in the next couple of weeks. Okay. So how, basically how much Bible, how many Bibles? Six Bibles is $100. Okay. So how many we looking at? Like, if we can do 30 Bibles, that's like 500 bucks. 30. ຂໍຂອບໃຈເຈົ້າອວຍພອນ. ຕໍ່ໄປຂໍເຊີນພີ່ນ້ອງລູກພິວຂຶ້ນ ເຮົາຈະມາອະທິຖານ. Please all stand up if you are able to, let us pray together. ຂ້າແດ່ພະເຈົ້າພະບິດາ. Oh, Heavenly Father, ລູກໂມທະນາສັນລະເສີນ ແລະ ຂອບພະຄຸນພະອົງ. We give you thanks. ພະອົງຊົງເປັນພະເຈົ້າ ອົງຜູ້ຊົງສູງສຸດ. You are God, alive and above all. ພະອົງເປັນກະສັດເໜືອກະສັດ. You are the King of kings. ພະອົງສ້າງພວກລູກຂຶ້ນມານະມັດສະການພະອົງເຈົ້າ. You create us so that we can worship you. ໂອ້ ພະອົງເຈົ້າຂ້າ. Oh, Heavenly Father, ພວກລູກເຂົ້າເຝົ້າພະອົງໃນວັນສະບາໂຕ. We come here to worship you today. ພະອົງໄດ້ຊົງປະທານສະຕິ ແລະ ປັນຍາໃຫ້ພວກຂ້າພະອົງ. You have given us wisdom and knowledge. ເປີດໃຈພວກລູກໄດ້ຮັບເອົາຖ້ອຍຄຳຂອງພະອົງເຂົ້າມາ You open our hearts so that we accept your message. ຂໍໃຫ້ພະເຈົ້າຈົ່ງຊົງອວຍພະພອນອາຈານ. May Father bless the pastor. ຜູ້ທີ່ໄດ້ນຳຖ້ອຍຄຳຂອງພະອົງມາທີ່ໃນໂບດພະວິຫານຂອງພະເຈົ້າພະບິດາ. That brought the message to us. ຂໍໃຫ້ເພິ່ນຈົ່ງມີສຸຂະພາບທີ່ດີ. May you, Father, bless him and give him good health. ມີເຫື່ອແຮງ ແລະ ສະຕິປັນຍາທີ່ມາຈາກພະເຈົ້າພະບິດາ. Give him strength and wisdom. ເພື່ອເພິ່ນຈະໄດ້ສືບຕໍ່ຮັບໃຊ້ວຽກງານຂອງອົງພະຜູ້ເປັນເຈົ້າ. So that he continue to serve you. ແລະ ຂໍໃຫ້ພະອົງເຈົ້າຈົ່ງຊົງອວຍພະພອນພວກຂ້າພະອົງໃນຫ້ອງນະມັດສະການນີ້. May you, Father, bless each and every one in this room today. ໃຫ້ພວກລູກມີໄຟໃນຊີວິດຂອງພວກຂ້າພະອົງ. Let us have the light. ແລະ ມີຈິດວິນຍານທີ່ເຂັ້ມແຂງ. And have strong spirit. ແລະ ມີຄວາມເຊື່ອທີ່ໜັກແໜ້ນ. And have strong faith. ເພື່ອພວກລູກຈະບໍ່ຢ້ານກົວຕໍ່ສິ່ງໃດ. So that we will not be afraid. ມານຊາຕານບໍ່ມີສິດມີອຳນາດໃນຊີວິດຂອງຂ້າພະອົງ. Satan will not be in us. ເພາະວ່າພວກຂ້າພະອົງເປັນລູກຂອງພະເຈົ້າ. Because we are your children. ເພາະວ່າພະອົງຮັກພວກຂ້າພະອົງ. Because you love us. ເພາະວ່າພະອົງເຈົ້າເຕີມທຸກສິ່ງທຸກຢ່າງໃນຊີວິດຂອງຂ້າພະອົງ. Because you give us full of life. ຂໍໃຫ້ພວກເຮົາຈົ່ງອະທິຖານເພື່ອພີ່ນ້ອງທີ່ບໍ່ມີສິດເຂົ້າມານະມັດສະການອົງພະຜູ້ເປັນເຈົ້າ. Let us pray for those who are unable to come in here to worship today. ໂອ້ພະເຈົ້າພະບິດາ. Oh, Heavenly Father, ພວກລູກຍັງຄິດຮອດຄິດເຖິງພວກທີ່ຍັງບໍ່ມີໂອກາດເຂົ້າມານະມັດສະການອົງພະຜູ້ເປັນເຈົ້າ. We miss those who are unfortunate and not able to make it here today. ຂໍໃຫ້ພະເຈົ້າພະບິດາ May you, Father, ຈົ່ງເປີດຈິດໃຈພວກເຂົາ. Open their heart. ໃຫ້ພວກເຂົາຮູ້ວ່າພະອົງເປັນພະເຈົ້າອົງສູງສຸດ. And let them know that you are the God of all. ໃຫ້ພວກເຂົາມີໃຈຮ້ອນລົນໃນການນະມັດສະການພະຜູ້ເປັນເຈົ້າ. Let them have the burning heart want to serve you. ເພາະວ່າຊີວິດຂອງພວກເຂົາຍັງມືດມົນຢູ່. But their life is still in the dark. ຂໍໃຫ້ພວກເຂົາຈົ່ງໄດ້ຮັບແສງສະຫວ່າງມາຈາກພະເຈົ້າພະບິດາອົງດຽວ. Let them receive your light, Father. ແລະ ຂ້ານ້ອຍຍັງອະທິຖານເພື່ອຄົນທີ່ມີຄວາມເຊື່ອນ້ອຍ. We like to pray for those who have little faith. ໂອ້ ພະອົງເຈົ້າຂ້າ. Oh, Heavenly Father. ໂປດເຈິມພວກເຂົາ. Anoint them. ດ້ວຍໄຟຂອງພະອົງ. From your fire. ເພື່ອໄຟຂອງພວກເຂົາຈະບໍ່ດັບລົງ. So that the light will not be burned out. ເພື່ອພວກເຂົາຈະໄດ້ເຂົ້າມານະມັດສະການອົງພະຜູ້ເປັນເຈົ້າ. So that they can come in here and worship you. ແລະ ໃຫ້ຮູ້ຈັກຄວາມຮັກອັນຍິ່ງໃຫຍ່ຂອງອົງພະຜູ້ເປັນເຈົ້າ. And let them know that the greatest love from you. ແລະ ຂ້ານ້ອຍຍັງອະທິຖານ ໃນໂລກນີ້ກຳລັງເກີດອຸບັດຕິເຫດ ຫຼືວ່າເກີດອັນແຜ່ນດິນໄຫວ. We like to pray for all the world. ໂອ້ ພະເຈົ້າພະບິດາ. And an earthquake. ພວກລູກຍັງຄິດຮອດລູກຂອງພະອົງຢູ່. We miss your children. ໂລກນີ້ເກີດສັບສົນ ແລະ ວຸ່ນວາຍຫຼາຍ. There are a lot of issue in this world. ຂໍໃຫ້ພະເຈົ້າພະບິດາ May you, Father, ຈົ່ງເປີດຟ້າສະຫວັນ ທອດເທພະພອນອັນມະຫາສານລົງທ່າມກາງພວກຂ້າພະອົງ. Open the heaven and pour down. ໃຫ້ພວກລູກໄດ້ຮູ້ວ່າ ໂອ້ ພະເຈົ້າພະບິດາໃກ້ຈະມາເຖິງແລ້ວ. And let me know that you are coming. ຢາກໃຫ້ພວກເຂົາໄດ້ຮູ້ຈັກເສັ້ນທາງຂອງພະອົງ. And let them know your way. ເພື່ອເຂົາຈະໄດ້ໄປຢູ່ກັບພະເຈົ້າພະບິດາເໝືອນພວກຂ້າພະອົງ. So that they can be with you just as we are. ຂໍໃຫ້ພະອົງເຈົ້າຈົ່ງຊົງອວຍພະພອນຄອບຄົວຂອງອັບຣາຮາມ. May you, Father, bless the Abraham family. ແລະ ເຊື້ອສາຍຂອງພວກເພິ່ນດ້ວຍ. And all their ancestors. ແລະ ດິນແດນແຫ່ງພັນທະສັນຍາຂອງພະອົງເໝືອນກັນ. And your holy land. ຂ້ານ້ອຍຈຶ່ງພາວະນາອະທິຖານກົ້ມກາບລົງໃນພະນາມຂອງພະມະຫາເຢຊູ. I bow our head and pray this in Jesus' name. ເອເມນ. Lord, amen. ຕໍ່ໄປຂໍເຊີນອາຈານ.